ສະບາຍດີທ່ານຜູ້ຊົມ, ຕອນນີ້ຈະພາທ່ານຜູ້ຊົມໄປເບິ່ງງົວເນາະ, ເບິ່ງງົວທີ່ເຮົາຜູກໄວ້ຢູ່ໃນໄຮ່ນາຂອງເຮົາ ຢູ່ວ່າແຄມໄຮ່ນາເນາະ. ຄືວ່າເຂົ້ານີ້ກໍຄືວ່າງາມຢູ່ເນາະ. ດຽວ ຕົ້ນເຂົ້າກໍໂອເຄຢູ່ເນາະ. ຖືວ່າໂອເຄຢູ່. ມາຈອບນາອີກເທື່ອໜຶ່ງ ແລ້ວກໍມາເບິ່ງງົວພ້ອມເນາະ. ຕອນນີ້ບ່າວບຸໄລກໍຍ່າງໄປເບິ່ງງົວທີ່ລາວຜູກໄວ້ ຢ້ານມັນຫຼຸດ ມັນຊິກິນເຂົ້ານາພີ່ນ້ອງເອີຍເນາະ. ກໍເລີຍວ່າໄປເບິ່ງກ່ອນ. ຕອນນີ້ລຸງບົວໄລກໍເດີນທາງມາເບິ່ງນາ ແລ້ວກໍເບິ່ງງົວພ້ອມເນາະ, ເບິ່ງງົວພ້ອມວ່າງົວເຮົາໂອເຄບໍ່ເນາະ. ມີງົວສອງໂຕ ຢ້ານມັນກິນເຂົ້ານາພີ່ນ້ອງເອີຍເນາະ, ກໍເລີຍເຂົ້າໄປເບິ່ງ. ແວະ ແວະໄປເບິ່ງ. ໂອ້ ຢູ່ນີ້ ບໍ່ຮູ້ວ່າຊິມີປາຫຼືບໍ່ເນາະ ໃນໄຮ່ນານີ້ ມັນເປັນຕາໃສ່ເບັດຫຼືບໍ່? ເອົ້າ ລຸງບົວໄລກະເດີນທາງໄປເບິ່ງງົວກ່ອນ, ຢ້ານງົວຫຼຸດແລ້ວມັນຊິໄດ້ກິນເຂົ້ານາມັນຍາກເນາະ. ຊິຍ່າງໄປເບິ່ງ. ມີງົວສອງໂຕ ມີງົວຂາວແລ້ວກໍງົວແດງ, ງົວເຖິກໜຶ່ງແລ້ວກໍງົວແມ່ໜຶ່ງ. ຕອນນີ້ເຮົາກໍໄປເບິ່ງວ່າມັນບໍ່ຫຼຸດບໍ່ ຫຼືວ່າຈັ່ງໃດ. ໄຮ່ນາໂຕນີ້ບໍ່ໄດ້ໃສ່ປຸ໋ຍເນາະ, ເຂົ້າກໍເລີຍບໍ່ຢາກງາມປານໃດ. ໂຕອື່ນແມ່ນເຮົາໄດ້ໃສ່ປຸ໋ຍເບິດ. ມັນກໍຢູ່ເດີ່ນເນາະ. ໂອ້ ໄຮ່ນາໂຕນີ້ນ້ຳໃສຢູ່. ນ້ຳໃສເດີ ໄຮ່ນາໂຕນີ້. ງົວເຮົາສອງໂຕ ໂຕສີແດງແລ້ວກໍໂຕສີຂາວ. ໂຕສີແດງ ແລະ ສີຂາວທີ່ເຮົາຜູກໄວ້ນີ້ ບໍ່ເຂົ້າໄປໃກ້ເນາະ ຢ້ານມັນຢ້ານເຮົາ. ດຽວຊິຍ່າງລອບໆທົ່ງໄຮ່ທົ່ງນາເລີຍພີ່ນ້ອງ. ມື້ນີ້ກະຝົນຕົກແຕ່ຕອນເຊົ້າເນາະ. ໂອ້ ງົວກິນຕະຫຼອດ. ຕາຍແລ້ວ ງົວກິນຈົນ ນີ້ ງົວກິນເຂົ້າ ກິນເຂົ້າໃນໄຮ່ນາ. ສົງໄສໜ້າຈະເປັນງົວຕົວເອງນີ້ແຫຼະເນາະ. ວ່າຄຸນຕານ້ອງໄອທີໄດ້ມັດໄວ້ ບາງທີກໍມັດບໍ່ແໜ້ນເນາະ. ດຽວເຮົາຍ່າງໄປດ້ານນີ້ ດ້ານນີ້ກໍ ເຂົ້ານາກໍໂອເຄຢູ່ເນາະ. ແຕ່ທາງນີ້ຈະອອກຂາວໆໜ້ອຍໜຶ່ງນະ. ເຂົ້າຈະເປັນດຳເປັນບ່ອນນີ້ ຄືເຮົາ ເພິ່ນໄດ້ໃສ່ປຸ໋ຍບໍ່ໄດ້ອັນນັ້ນນະ ບໍ່ໄດ້ປົກກະຕິ ເພິ່ນຫວ່ານປຸ໋ຍບໍ່ປົກກະຕິນະ. ເພິ່ນຫວ່ານປຸ໋ຍມີບ່ອນປຸ໋ຍຖືກ ແລະ ປຸ໋ຍບໍ່ຖືກ. ເຂົ້າກໍເລີ່ມປ່ຽນສີແລ້ວນະ ຈາກສີຂຽວມາເປັນສີ ແດງໆໜ້ອຍໜຶ່ງ. ຖ້າເພີ່ມປະລິມານປຸຍໜ້າຈະໂອເຄກວ່າເນາະ ຄິດວ່າ. ນີ້ ທາງນີ້ແມ່ນດິນຕົວທີ່ເລີ່ມໃໝ່ໃສ່ໃໝ່ນີ້ກະໂອເຄຢູ່ ຂຽວງາມອຸ້ມທຸ່ມທາງນັ້ນເນາະ ຕົວທີ່ໃສ່ໃໝ່. ແລ້ວທາງນັ້ນທີ່ວ່າດຳກ່ອນຫັ້ນແມ່ນເຂົາບໍ່ຢາກງາມນະ. ໂອ້ ຕົ້ນມ່ວງຕົ້ນໃຫຍ່ ຮົ່ມເຢັນດີຍາມແລງເນາະ. ແລ້ວກະຊິຍ່າງອອກໄປທາງໜ້າອ້າຍເລີຍເນາະ. ປົກກະຕິກະແຕ່ລະປີເຂົ້າກະງາມຢູ່ເນາະ ແຖວນີ້ນະ ນີ້ກະງາມຢູ່ ເຂົ້າຂຽວອຸ້ມທຸ່ມດີເນາະ. ແຕ່ວ່າທາງນີ້ເຂົ້າຍັງບໍ່ອັນນັ້ນປານໃດ ບໍ່ງາມປານໃດເນາະ. ອາກາດຖືວ່າມື້ນີ້ກະຄຶ້ມໆໜ້ອຍໜຶ່ງ. ຟາກເບື້ອງນັ້ນຈະເປັນນາຂອງອ້າຍເນາະ ນາຂອງອ້າຍກະຂຽວຢູ່ ແຕ່ວ່າເພິ່ນແລ້ວໃໝ່ເນາະ ດຳນາເພິ່ງແລ້ວປະມານກາງໆເດືອນກໍລະກະດາ ຫຼືວ່າກາງໆເດືອນ 7 ນະ ເດືອນ 7 ຫຼືວ່າກໍລະກົດນັ້ນແຫຼະ ກໍເລີຍວ່າຍັງເຫັນນ້ຳເນາະ ເຫັນນ້ຳໃນໄຮ່ນາ ແຕ່ເຂົ້າກໍຂຽວຢູ່. ດຽວຊິຍ່າງໄປຫາລົດ ຈອດລົດມໍໄຊຢູ່ພຸ້ນ ຫຼືວ່າລົດຈັກ. ນີ້ຄືນາເຮົາ ເຮົາບໍ່ໄດ້ຖ່າຍ ບໍ່ໄດ້ຖ່າຍອັນລຽບເບື້ອງນີ້ເນາະ ເພາະວ່າເຮົາຈະຖ່າຍພຸ້ນເບື້ອງຜາສະແລນຂາວໆພຸ້ນ. ມັນກະຕີງແດ່ຈຶກໆເນາະ ໜ້ອຍໜຶ່ງ ເພາະວ່າເອົາໃຊ້ມືຖ່າຍເນາະ ບໍ່ໄດ້ເອົາອັນນັ້ນ ບໍ່ໄດ້ເອົາໄມ້ກັນສອກກັນສັ່ນອີ່ຫຍັງຕ່າງໆ. ນີ້ ເຂົ້າກະຂຽວນີ້ ເຂົ້າເຮົານີ້ ແຕ່ວ່າມັນເປັນນ້ຳກອງເດີ ທີ່ເປັນສີເຫຼືອງໆໜ້ອຍໜຶ່ງ ມັນເປັນນ້ຳກອງນຳເນາະ. ປົກກະຕິມັນກະຂຽວຢູ່ເດ້. ໄມ້ຕິ້ວ ໄມ້ຕິ້ວ ໄມ້ທີ່ເພິ່ນເອົາໄປຂາຍໃຫ້ໂຮງງານຖ່ານຂາວເນາະ. ສຸດຍອດ ສຸດຍອດ. ແຕ່ວ່າຖ້າມີເງິນຊື້ປຸຍເພີ່ມໜ້ອຍໜຶ່ງເນາະ ເປັນປຸຍເລັ່ງຕົ້ນ ຫຼືວ່າເລັ່ງຕົ້ນເລັ່ງກໍເຂົ້ານະ ເລັ່ງກໍເຂົ້າ ຫຼືວ່າເລັ່ງໝາກນີ້ ເລີ່ມແລ້ວ ເພາະວ່າເຂົ້າມັນສູງແລ້ວ ຈະກຽມໄວ້ອີກປະມານເດືອນໜຶ່ງເນາະ ທ້າຍເດືອນອັນນີ້ ທ້າຍຂອງເດືອນສິງຫານີ້ ພໍດີໃສ່ປຸຍເລັ່ງໝາກ ແລ້ວກະເລັ່ງໝາກ ແລະເລັ່ງກໍ ເລັ່ງໝາກໄປດ້ວຍເນາະ ເລັ່ງກໍໄປດ້ວຍ ເລັ່ງໝາກໄປດ້ວຍ ເພື່ອໃຫ້ເຂົ້າຂອງເຮົາມີເມັດຕຶງໆ ແລ້ວກະມີກໍທີ່ໃຫຍ່ແຂງແຮງເນາະ ເຮັດໃຫ້ບໍ່ລົ້ມບໍ່ຫຍັງເນາະ. ເພາະວ່າປຸຍທຳມະຊາດເຮົາກໍບໍ່ມີຢູ່ແລ້ວ ເພາະງົວຄວາຍເຮົາກະ ງົວກໍມີແຕ່ສອງໂຕເນາະ ງົວກໍມີແຕ່ສອງໂຕ ບໍ່ຄຸ້ມຄ່ານະ. ສ່ວນທາງນັ້ນເຮົາກໍໃສ່ແກບແດ່ ປີກາຍນີ້ນະ ເຮົາໃສ່ແກບບໍ່ຫຼາຍ ສະນັ້ນແກບມັນບໍ່ສາມາດເຮັດໃຫ້ເຂົ້າຂອງເຮົາເປັນໝາກໄດ້ ແຕ່ມັນກໍສາມາດເຮັດໃຫ້ເຂົ້າຂອງເຮົານັ້ນເລັ່ງຂຽວໄດ້ເນາະ ຂຽວງາມໄດ້. ລຸງບົວໄລຄິດວ່າເນາະ ຖ້າວ່າເປັນໝາກເປັນຫຍັງ ມັນຕ້ອງໃສ່ປຸຍເລັ່ງ ຈຳພວກຂີ້ງົວຂີ້ຄວາຍມາປະສົມກັນເນາະ ເປັນຂີ້ສັດອີ່ຫຍັງຕ່າງໆນີ້ແຫຼະມາປະສົມ ແຕ່ວ່າ ອັນນີ້ມັນບໍ່ໄດ້ເນາະ ເຮົາບໍ່ມີ. ກະຊິປິດຄລິບພຽງເທົ່ານີ້ເນາະ ລຸງບົວໄລເອງກະຊິໄດ້ປິດຄລິບ ເພາະວ່າຣີວິວໄຮ່ນາໜ້ອຍໜຶ່ງ ເພາະວ່າຄລິບຣີວິວໄຮ່ນານີ້ເຮົາກະໄດ້ລົງໄປຫຼາຍໆ ອັນນັ້ນ ບ້ານແລ້ວເນາະ ລົງໄປຫຼາຍບ້ານຫຼາຍຊ່ອງແລ້ວ ສະນັ້ນເຮົາກະຊິເຮັດຄລິບໄປໜ້ອຍໜຶ່ງ.